ຖ້າມັນເປັນເທຣນຂາຂຶ້ນເນາະ ມັນຈະບອກໃຫ້ເຮົາແຕ່ບາຍຢ່າງດຽວ ລອງ ຫຼື ຊີລອງ. ໂຕລອງນີ້ກໍຄືມັນບອກໃຫ້ບາຍ, ຊີລອງກໍຄືຄອນທິນິວລອງ ກໍຄືມັນຈະຂຶ້ນຕໍ່ເນາະ. ເພາະສະນັ້ນເຮົາກໍຕ້ອງໂຟກັສໜ້າບາຍ. ອາຈານນີ້ຈະຊອບຕົງນີ້ເປັນພິເສດເລີຍ. ເພາະຫຍັງ? ເວລາມັນເປັນເທຣນຂາຂຶ້ນ ມັນກໍຈະບໍ່ບອກໃຫ້ເຮົາເຊລ. ຖ້າມັນເປັນເທຣນຂາລົງ ມັນກໍຈະບໍ່ບອກໃຫ້ເຮົາບາຍ, ມັນກໍຈະບອກໃຫ້ເຮົາເຊລຢ່າງດຽວ. ສັນຍານທີ່ເກີດຂຶ້ນ ສັນຍານລອງທີ່ເກີດຂຶ້ນຢູ່ເທິງເສັ້ນ ເທິງເສັ້ນ ເທິງເສັ້ນ. ຖ້າຢູ່ຫຼຸມເນີ້ຍ ເຮົາຕ້ອງພັກກ່ອນນະ. ຖ້າຢູ່ຫຼຸມເສັ້ນ ທະລຸເສັ້ນອອກມາເນີ້ຍ ຕ້ອງລໍຖ້າເບິ່ງມັນກ່ອນເນາະ, ລໍຖ້າເບິ່ງມັນກ່ອນ. ແບບຊີ້ນີ້ ຖ້າເຮົາມີເຄື່ອງມືບອກແບບຊີ້ ການເທຣດຄິດວ່າງ່າຍບໍ່? ຖ້າເປັນຂາລົງ ຄືມື້ນີ້ມີແຕ່ຊັອດ ມີແຕ່ຊັອດ ມີແຕ່ຊັອດ. ຕ້ອງບອກວ່າຕົງນີ້ເປັນເທຣນຂາລົງນີ້ ສັນຍານທີ່ດີກໍຄືການເລ່ນຕາມເທຣນເນາະ ຄືສັນຍານຊັອດ ຫຼື ຊີຊັອດທີ່ເກີດຂຶ້ນ. ຕົງນີ້ມັນຈະມີຊັອດກ່ອນໜ້ານັ້ນ ແລ້ວມີບອດ ມີບອດ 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 ແບບຊີ້ ທຸກຢ່າງເປັນຂາລົງຊັດເຈນເນາະ. ເພາະສະນັ້ນເຮົາກໍຈະບໍ່ມີເຫດຜົນຫຍັງທີ່ເຮົາຕ້ອງມາບາຍສວນ. ມາເບິ່ງນີ້ແບບຊີ້ເລີຍ.